AI ໃນການສ້າງພາບວິດີໂອໃນປັດຈຸບັນກໍມີຫຼາກຫຼາຍເຈົ້າເນາະ ທີ່ເຮົາສາມາດທີ່ຈະສ້າງພາບ ຫຼື ສ້າງວິດີໂອເນາະ. ແຕ່ວ່າໜຶ່ງເຈົ້າທີ່ຂ້າພະເຈົ້າຢາກຈະມາແນະນຳຕໍ່ໄປນີ້ນັ້ນກໍຄື Sora AI. ຈາກທີ່ຂ້າພະເຈົ້າໄດ້ໃຊ້ງານຈິງເນາະ ຮູ້ສຶກວ່າເພິ່ງພໍໃຈກວ່າເຈົ້າອື່ນໆເນາະ ສຳລັບຂ້ອຍໄດ໋. ເປັນຫຍັງຈຶ່ງວ່າແນວນັ້ນ? ເພາະວ່າຂ້ອຍໃຊ້ງານມາແລ້ວ ຮູ້ສຶກວ່າມັນຕອບໂຈດໃນທີ່ຂ້ອຍຕ້ອງການ ແລະ ເພິ່ງພໍໃຈກັບຜົນງານຂອງມັນ. ອັນນີ້ຂ້ອຍຈະມາຍົກຕົວຢ່າງ, ຂ້ອຍຈະບໍ່ໄດ້ພາເຮັດເນາະ, ແຕ່ວ່າຂ້ອຍຈະມາອະທິບາຍເພື່ອໃຫ້ບັນດາທ່ານເຂົ້າໃຈເນາະ. ບັນດາທ່ານສາມາດທີ່ຈະໄປລອງດ້ວຍຕົວເອງໄດ້ເລີຍເນາະ ສຳລັບ Sora AI ເນາະ, ສາມາດທີ່ຈະສ້າງພາບດຽວ ຫຼື ອາດຈະເປັນຊີຣີ ເປັນລະຄອນ. ທີ່ຂ້ອຍມັກທີ່ສຸດກໍຄືການທີ່ເຮົາເອົາໃບໜ້າຂອງເຮົາໄປປະກອບເປັນຕົວລະຄອນຫຼັກ, ຫຼັງຈາກນັ້ນເຮົາກໍສາມາດທີ່ຈະຕໍ່ໆໆໄປເລື້ອຍໆ. Sora ກໍຄືຈະເປັນອີກຕົວໜຶ່ງທີ່ນອນຢູ່ໃນ ChatGPT ຫັ້ນລະ. ຖ້າໃນຄອມພິວເຕີເນາະ ມັນຈະມີເຄື່ອງມືໂຕ Sora ເລີຍເນາະ, ແຕ່ຖ້າໃນມືຖືມັນຈະບໍ່ເຫັນເນາະ. ສິ່ງທີ່ຂ້ອຍແບບວ່າປະທັບໃຈທີ່ສຸດສຳລັບ Sora ກໍຄືມັນຈະເປັນແບບນີ້ເນາະ. ຕົວຢ່າງຮູບພາບນີ້ເນາະ, ນີ້ ຮູບພາບນີ້ຂ້ອຍເອົາໃບໜ້າຂອງຂ້ອຍ ໃບໜ້າໂຕນີ້ເນາະ ໃຫ້ມັນໄປແທນທີ່ຮູບໂຕເມື່ອກີ້ນີ້ ໂດຍການທີ່ຂ້ອຍໃສ່ prompt ເນາະ ວ່າຢາກໄດ້ຮູບປະມານນີ້ເນາະ. ຫຼັງຈາກນັ້ນເນາະ ສົມມຸດວ່າເຮົາບໍ່ມັກ ຫຼື ເຮົາຢາກເພີ່ມຕື່ມແບບໃດ ກໍຄືຂ້ອຍຈະທຳການໃຫ້ມັນປ່ຽນເນາະ, ກໍຄືເອົາຮູບພາບໂຕນີ້ແຫຼະນະ ເອົາຮູບພາບໂຕເກົ່າຫັ້ນແຫຼະນະ, ເອົາຮູບພາບໂຕເກົ່າເມື່ອກີ້ນີ້ ໂຕນີ້ນີ້ນະ ຂ້ອຍໃຫ້ມັນປ່ຽນ ເຊັ່ນວ່າຂ້ອຍຢາກຈະປ່ຽນຊົງຜົມຈັ່ງຊີ້ ມັນກໍຈະນຳເອົາໃບໜ້າຂອງເຮົາໂຕເກົ່າຫັ້ນແຫຼະ ມາປ່ຽນເປັນຊົງຜົມໃໝ່ ນີ້ເຫັນບໍ່? ໂຕຕໍ່ມາ ສົມມຸດວ່າຂ້ອຍຈະເອົາແບບນີ້ ນີ້ ກໍເອົາຈາກຮູບທີ່ສ້າງເມື່ອກີ້ນີ້ແຫຼະ ຮູບທີ່ຂ້ອຍສ້າງເມື່ອກີ້ນີ້ ນີ້ຮູບນີ້ເນາະ ທີ່ວ່າສ້າງຈາກໃບໜ້າໂຕເມື່ອກີ້ນີ້ ຮູບນີ້ເປັນຮູບໜຶ່ງ. ຫຼັງຈາກນັ້ນຂ້ອຍກໍສັ່ງໃຫ້ວ່າ ໃຫ້ຮູບນີ້ມີຜູ້ສາວແບບນີ້ ນີ້ກໍໄດ້ເຊັ່ນກັນ ໂດຍການເອົາໃບໜ້າເດີມເນາະ. ນອກຈາກນັ້ນແລ້ວ ຂ້ອຍກໍຍັງນຳເອົາຮູບໂຕນີ້ ສົມມຸດວ່ານີ້ເປັນໂຕລະຄອນເດີມຫັ້ນແຫຼະເນາະ ນີ້ຈາກຮູບໂຕນີ້ແຫຼະ ມາເຮັດແບບນີ້ ມາເປັນເໝືອນກັບຖ່າຍແບບເນາະ ແບບນີ້ ນີ້ ແບບນີ້ກໍໄດ້ເນາະ. ນອກຈາກນັ້ນແລ້ວ ເຮົາສາມາດທີ່ຈະກຳນົດວ່າໃຫ້ຮູບ ຫຼື ບຸກຄົນນີ້ນີ້ ໄປໃນທິດທາງໃດກໍໄດ້ເນາະ. ອັນນີ້ເປັນສິ່ງທີ່ຂ້ອຍເພິ່ງພໍໃຈເນາະ. ນີ້ ສົມມຸດວ່າຂ້ອຍຢາກໄດ້ແບບນີ້ເນາະ ອາດຈະເປັນແບບລວງນອນ ແບບຊີ້ ນີ້ ກໍໄດ້ ໂດຍການທີ່ເອົາໃບໜ້າ ຊົງຜົມ ໜ້າຕາໂຕເດີມເນາະ. ນີ້ ນອກຈາກນັ້ນແລ້ວກໍຈະເປັນໂຕນີ້ ນີ້ ເປັນຊີຣີເລີຍເນາະ, ຂ້ອຍຈະສ້າງເປັນຊີຣີ ເປັນ MV ເນາະ. ນີ້ ອັນນີ້ກໍຈະເປັນອີກຮູບໂຕເກົ່າຫັ້ນແຫຼະເນາະ, ແຕ່ອັນນີ້ຈະມີຕົວຢ່າງເນາະວ່າ ຂ້ອຍຢາກໃຫ້ເອົາໃບໜ້າຂອງຂ້ອຍນີ້ໄປແທນໃສ່ໂຕຜູ້ຊາຍຜູ້ນີ້ເນາະ. ນີ້ ປະມານນີ້ ເຮົາສາມາດທີ່ຈະກຳນົດໄດ້ເນາະ. Reference ໂຕນີ້ເນາະ ກໍຄືຈະເປັນຈາກຂ້ອຍແຄປເອົາ ອັນນ່າ ພາບໂຕນີ້ຈາກເພງຍຸດສາລະວັນເນາະ ຢືນໜຶ່ງຫັ້ນນະ ເພາະວ່າຂ້ອຍຢາກໄດ້ມຸມໂຕນີ້ ນີ້ ເຫັນບໍ່ ເຫັນບໍ່ ຕົວຢ່າງຢູ່ລຸ່ມນີ້ ເຫັນບໍ່? ນີ້ ແລ້ວຂ້ອຍກໍບອກວ່າ ຂ້ອຍກໍລາຍລະອຽດສົມຄວນເນາະ. ນີ້ ເຫັນບໍ່ ມັນກໍຈະໄດ້ແບບນີ້ ມຸມນີ້ ນີ້ ນີ້ ເຫັນບໍ່? ນີ້ ເມື່ອເຮົາໄດ້ມຸມແບບນີ້ແລ້ວກໍຖືວ່າ ນີ້ ນອກຈາກນັ້ນແລ້ວເນາະ ມັນກໍຍັງມີຫຼາກຫຼາຍ ນີ້ ນີ້ ເຫັນບໍ່? ຂ້ອຍປ່ຽນເນາະ ຈາກໂຕນີ້ນີ້ ຂ້ອຍຮູ້ສຶກວ່າຜູ້ຍິງນີ້ຍັງບໍ່ເພິ່ງພໍໃຈ ຂ້ອຍກໍບອກມັນອີກວ່າ ໂອເຄ ເຈົ້າສ້າງໃຫ້ຜູ້ຍິງແບບງາມໆໃຫ້ຂ້ອຍແດ່ນະ ປະມານນີ້. ນີ້ກໍຈະໄດ້ແບບນີ້ ແລະ ຢ່າລືມຕ້ອງມີໂລໂກ້ຂ້ອຍຢູ່ໃນເສື້ອຂອງຜູ້ຍິງເນາະ JP Music ແບບນີ້ ມັນກໍຈະຂຽນແບບນີ້ເນາະ. ສ່ວນເສື້ອຜ້າອີ່ຫຍັງຕ່າງໆນີ້ ຂ້ອຍໄດ້ກຳນົດວ່າຜູ້ຊາຍນີ້ແຈັກເກັດສີຟ້າ ນີ້ ປະມານນີ້. ແລະ ຫຼັງຈາກນັ້ນຂ້ອຍສະຫຼັບມຸມເນາະ ແຕ່ວ່າເປັນໜ້າຂ້ອຍ ແຕ່ຮູ້ສຶກວ່າມັນຊິອອກຝຣັ່ງໜ້ອຍໜຶ່ງ ຂ້ອຍບໍ່ເອົາ ຂ້ອຍວ່າເຈົ້າຕ້ອງເອົາໃບໜ້າໂຕເກົ່າຫັ້ນນະ ມັນກໍຊິໄດ້ປະມານນີ້ ແຕ່ຍັງອອກຝຣັ່ງຢູ່ ເພາະວ່າຂ້ອຍບໍ່ໄດ້ລະບຸວ່າເປັນຄົນລາວນະ. ນີ້ ເປັນແບບນີ້ ອັນນີ້ຄືສິ່ງທີ່ຂ້ອຍເພິ່ງພໍໃຈ. ນອກຈາກນັ້ນແລ້ວ ສົມມຸດວ່ານີ້ ນີ້ ເຫັນບໍ່? ອັນນີ້ກໍເປັນໃບໜ້າຂອງຂ້ອຍເນາະນີ້ ໂດຍການທີ່ຂ້ອຍເອົາ reference ຕົວນີ້ ເປັນພາບເກົ່ານະ ນີ້ເຫັນບໍ່? ຂ້ອຍເອົາຕົວນີ້ປຶບ ຂ້ອຍມາໃສ່ ແລ້ວກໍສັ່ງວ່າ ໂອເຄ ແບບນີ້ background ປ່ຽນ background ໃຫ້ຂ້ອຍເປັນທົ່ງນາແບບນີ້ເນາະ. ນອກຈາກນັ້ນແລ້ວ ສົມມຸດວ່າເຮົາສາມາດທີ່ຈະສັ່ງວ່າ ໂອເຄ ເອົາຖຽງນາໃຫ້ຂ້ອຍແດ່ເນາະ ປ່ຽນເປັນຖຽງນາ ນີ້ກໍຈະມີຖຽງນາເນາະ ຕາເວັນພ້ອມເນາະ. ນອກຈາກນັ້ນແລ້ວ ໂອເຄ ເອົາມີຜູ້ສາວອີງຫຼັງ ອີງຫຼັງ ປະມານນີ້ເນາະ ແລ້ວກະຂ້ອຍນີ້ກຳລັງຮ້ອງເພງ ຫຍັງກໍວ່າກັນໄປ ນີ້ມັນກໍຈະອອກມາແບບນີ້ເນາະ ຜູ້ຍິງເນາະ ກີຕາເນາະ. ແລ້ວບາດນີ້ເນາະ ຂ້ອຍມາ ຄືຮູບນີ້ມັນຮູບຕົວເດີມຫັ້ນແຫຼະ ແລ້ວເຮົາມາຂະຫຍາຍເນາະ ມາຂະຫຍາຍໄປເລື້ອຍໆ. ແລ້ວບາດນີ້ຂ້ອຍຢາກໄດ້ ແລ້ວມັນຢາກໄດ້ບ່ອນນີ້ ນີ້ ຢາກໄດ້ແບບຜູ້ບ່າວຜູ້ສາວນັ່ງຫຼິ້ນ ນັ່ງຈິນກັນຢູ່ປະມານນີ້ນະ ແຕ່ວ່າຂ້ອຍຂຽນອາດຈະບໍ່ລະອຽດ ມັນກໍເລີຍອອກມາແບບນີ້ ນີ້ເຫັນບໍ່? ເພາະວ່າຂ້ອຍກຳນົດວ່າໃຫ້ປ່ຽນອີ່ຫຍັງຕ່າງໆຫັ້ນ ມັນຈຶ່ງເປັນແບບນີ້ ນີ້ເຫັນບໍ່? Different ນີ້ ມັນຄ່ອນຂ້າງຈະແບບເຂົ້າໃຈເນາະ ແລະກະພາບມັນອາດຈະ ມັນຄ່ອນຂ້າງຈະດີນະ ນີ້ ປະມານນີ້. ນອກຈາກທີ່ເຮົາຈະສ້າງຮູບພາບແລ້ວເນາະ ໃນ Sora ມັນສາມາດທີ່ຈະສ້າງເປັນຄລິບວິດີໂອໃຫ້ເຮົາໄດ້ເລີຍ ຖ້າໃນກໍລະນີທີ່ວ່າເຮົາຊື້ເນາະ ຫຼືວ່າໃຊ້ແບບພຣີມຽມ. ແລະສຳລັບວິດີໂອນີ້ມັນໄດ້ຢູ່ 20 ວິນາທີ. ໂອ້ໂຫ ຂ້ອຍຍັງບໍ່ທັນໄດ້ລອງເນາະ ແຕ່ວ່າຊິສະໝັກແຫຼະ. ສະໝັກກໍຄືເຮົາສະໝັກອັນດຽວກັນກັບ ChatGPT ຫັ້ນແຫຼະ ເຊັ່ນວ່າ 20 ຫຼຽນຕໍ່ເດືອນເນາະ ເຮົາກໍຈຶ່ງສາມາດທີ່ຈະໃຊ້ຕົວນີ້ ແຕ່ວ່າກໍຍັງຈຳກັດຢູ່ເນາະ 20 ວິ ນີ້ 20 ວິນາທີ ສາມາດທີ່ຈະເຈນໄດ້ສີ່ວິດີໂອເນາະ ນີ້. ອັດຕາສ່ວນມີຕັ້ງແຕ່ 16 ຕໍ່ 9 3211 9 ຕໍ່ 16 ເນາະ. ອັນນີ້ຄື Sora AI ເນາະ ບັນດາທ່ານກໍສາມາດທີ່ຈະໄປລອງສຶກສາ ຫຼືໄປລອງຮຽນຮູ້ ໄປລອງເຮັດລອງເບິ່ງເນາະ. ສຳລັບຂ້າພະເຈົ້າແລ້ວຮູ້ສຶກວ່າເພິ່ງພໍໃຈສຳລັບ Sora ນີ້ ຖືວ່າຫຼາຍທີ່ສຸດໃນປັດຈຸບັນເນາະ ເພາະວ່າພາບທີ່ອອກມາຫັ້ນຄ່ອນຂ້າງຈະແບບວ່າມັນຣຽວ ແລະກະມັນຄ່ອນຂ້າງຈະຕອບໂຈດໃຫ້ເຮົານີ້ດີ ໂດຍສະເພາະແມ່ນແບບເອເຊຍເນາະ. ສ່ວນພວກ Bing ພວກ Leonardo ຫຼືໂຕອື່ນໆ ອາດຈະຍັງບໍ່ທັນໄດ້ເຂົ້າໃຈຄຳວ່າລາວ ຫຼືໄທ ອີສານຈັ່ງຊີ້ເນາະ ອາດຈະໄດ້ຢູ່ ແຕ່ຂ້ອຍຄິດວ່າມັນໜ້າຈະສູ້ Sora ບໍ່ໄດ້ນະ ກັບ ChatGPT. ChatGPT ນີ້ກໍດີເຊັ່ນກັນເນາະ.